ນີ້ກະຕົ້ນກົກໄຮພີ່ນ້ອງເອີຍ. ໂອ້ ໄດ້ຍິນສຽງປຸບໆໆໆຢູ່. ໂອ້ ບໍ່ເຂົ້າພີ່ນ້ອງເອີຍ. ນີ້ ຫຼັງແລກ ນີ້ເຄື່ອງສຽງເຮົາດັບແລ້ວນີ້ ຢູ່ນີ້ນະ. ໂອ້ ບໍ່ເຂົ້າພີ່ນ້ອງ ບໍ່ຖືກພີ່ນ້ອງເອີຍ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ມິດຈີລີ ບໍ່ເຂົ້າ. ເອົາ ຂໍອະນຸຍາດເກັບກ່ອນ ບໍ່ໝານກໍບໍ່ເປັນຫຍັງພີ່ນ້ອງເອີຍ ບໍ່ຖືກເດີ. ນີ້ ກາງຢູ່ຄືເກົ່ານີ້ແຫຼະ ນີ້ໆ ເປັນແຖວນີ້ ກາງເຂົ້າໄປທາງໃນນີ້ເດ້ ໂຕໜຶ່ງຢູ່ໃນນີ້ນະ ກໍບໍ່ຖືກດອກ. ເກັບກ່ອນ ເກັບກ່ອນພີ່ນ້ອງ ບໍ່ໝານດອກ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນຫັ້ນກໍຖືວ່າອອກມາປ່ຽນບັນຍາກາດ ຊິມາດັກນົກຄຸ້ມລອງເບິ່ງ ຊ່ວງທີ່ວ່າເຂົ້າລະດູການປີໃໝ່ນີ້ນະ ມັນຈະເຂົ້າເສັງບໍ່ເນາະ ກໍບໍ່ຮູ້ ເຂົ້າບໍ່ເຂົ້າກໍບໍ່ແນ່. ສິ່ງທີ່ວ່າເຮົາດັກເນາະ ເອົາມາແປດຄັນວ່າຈະໄດ້ໃສ່ໝົດບໍ່ນະ. ແລ້ວກໍເຄື່ອງສຽງເນາະ ເຄື່ອງສຽງເຮົາຊິຕໍ່ນີ້ແຫຼະພີ່ນ້ອງ. ອັນນີ້ກໍຕຸກນ້ຳດື່ມ ເພາະວ່າຈະຕໍ່ປະມານ 10 ປາຍນາທີ 20 ນາທີປະມານນີ້ແຫຼະ. ທ້າຍມີດອີໂຕ້ ກຳລັງມາຮອດໝາຍແລ້ວ ດຽວນີ້ກຳລັງຈະໄປໃສ່ລອງເບິ່ງພີ່ນ້ອງ. ເປັນຈັ່ງໃດກໍຈັ່ງຄ່ອຍໄປລໍຕິດຕາມຮັບຊົມນຳກັນ. ຂໍອະນຸຍາດໃສ່ກ່ອນ ຢ້ານມັນຈະຄ່ຳດຽວນີ້ນີ້ພີ່ນ້ອງເອີຍ. ຈະຮອດ 5 ໂມງ ຈະຮອດ 5 ໂມງຍັງແລ້ວ. ເອົາ ຂໍອະນຸຍາດໄປໃສ່ກ່ອນເດີ ໄປເບິ່ງບ່ອນໃສ່ກັນກ່ອນພີ່ນ້ອງ. ເປີດເຄື່ອງສຽງກ່ອນ. ໂອເຄ ເອົາ ບ່າວຈັນກະຖາງທາງຢູ່ນີ້ເດີ ສ້າງຢູ່ໃນນີ້ນະ ໃສ່ແຕ່ຫ້າຫຼັງນີ້ ໜຶ່ງ ສອງ ສາມ ສີ່ ຫ້າ ຢູ່ໃນນີ້ອັນໜຶ່ງ. ກໍລອງເບິ່ງເນາະພີ່ນ້ອງເນາະ ກໍບໍ່ຮູ້ວ່າຈະເຂົ້າຫຼືບໍ່ເຂົ້າກໍບໍ່ຈັກ ເພາະວ່າຫຼັງຈາກເຂົ້າສົງການປີໃໝ່ແລ້ວ ແລ້ວກໍບໍ່ຮູ້ວ່ານົກຈະເຂົ້າ ຊ່ວງນີ້ກໍເປັນຊ່ວງທີ່ວ່າລະດູຢາກເຂົ້າຮ້ອນແລ້ວ ຕອນແລງມາກໍຮ້ອນຫຼາຍພີ່ນ້ອງເອີຍ ແຕ່ນົກຈະເຂົ້າບໍ່ ມາລອງເບິ່ງຊື່ໆເດີ ໝານບໍ່ໝານກໍລອງໃຫ້ພີ່ນ້ອງໄດ້ເບິ່ງໄດ້ຮູ້ນຳກັນລະ. ຄັນວ່າໝານກໍບ່າວຈັນກໍຈະບອກຕໍ່ເລົ່າຕໍ່ ແລ້ວກໍໃຫ້ພີ່ນ້ອງ FC ໄດ້ໄປໃສ່ນຳກັນເນາະພີ່ນ້ອງເນາະ. ເອົາ ຕອນນີ້ບ່າວຈັນຂໍອະນຸຍາດເປີດເຄື່ອງສຽງກ່ອນພີ່ນ້ອງ ຈັ່ງຄ່ອຍມາລຸ້ນຕິດຕາມຮັບຊົມລະດຽວເລີຍຕອນຢາມມັນເລີຍພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ ໄປ ພາພີ່ນ້ອງໄປເບິ່ງເສັງກ່ອນພີ່ນ້ອງເອີຍ. ກະເຄື່ອງສຽງກໍປະດົນລະ ຕາເວັນກໍໃກ້ຈະຕົກດິນແລ້ວເດີພີ່ນ້ອງນີ້ ແມ່ນບໍ່? ໃກ້ຈະຕົກດິນລະ ປະມານດຽວນີ້ໃຊ້ປະໄວ້ປະມານ 20 ປາຍນາທີນີ້ລະ. ຄັນວ່າມີນົກກໍມັນກໍເຂົ້າຫັ້ນລະເນາະ ຄັນວ່າຮອດຍາມລະດູການມັນເຂົ້າຫັ້ນນະ ຄັນບໍ່ມີນະຊິບໍ່ເຂົ້າ ບ່າວຈັນວ່ານະ. ໄປ ພາພີ່ນ້ອງໄປເບິ່ງນຳກັນ ຊິໝານຫຼືບໍ່ໝານກໍບໍ່ຮູ້ລະ. ຄັນວ່າໝານກໍແປວ່າສະແດງວ່ານົກຍັງເຂົ້າຢູ່ ຄັນບໍ່ໝານກໍແປວ່ານົກບໍ່ເຂົ້າເສັງລະ ມັນບໍ່ແມ່ນລະດູການມັນຕໍ່ນະ ນົກຄຸ້ມຫັ້ນນະພີ່ນ້ອງ. ໄປ ໄປເບິ່ງນຳກັນເນາະ ຊິໝານບໍ່? ໃສ່ເນາະ ບໍ່ ເຄື່ອງສຽງກະດັບລະ ເຄື່ອງສຽງກະດັບ ໃສ່ເສັງໄວ້ຫ້າຫຼັງ ຈະມ່ວນຈະຖືກບໍ່? ໄປ ນີ້ ໃສ່ຢູ່ນີ້ລະ. ຕາເວັນກັນນີ້ ໃສ່ປາໂຄກ ປານີ້ກະເມື່ອກ່ອນມາໃສ່ນົກກັນເດ້ພີ່ນ້ອງເອີຍ. ນີ້ກະຕົ້ນກົກໄຮພີ່ນ້ອງເອີຍ. ໂອ້ ໄດ້ຍິນສຽງປຸບໆໆໆຢູ່. ໂອ້ ບໍ່ເຂົ້າພີ່ນ້ອງເອີຍ. ນີ້ ຫຼັງແລກ ນີ້ເຄື່ອງສຽງເຮົາດັບແລ້ວນີ້ ຢູ່ນີ້ນະ. ໂອ້ ບໍ່ເຂົ້າພີ່ນ້ອງ ບໍ່ຖືກພີ່ນ້ອງເອີຍ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ມິດຈີລີ ບໍ່ເຂົ້າ. ເອົາ ຂໍອະນຸຍາດເກັບກ່ອນ ບໍ່ໝານກໍບໍ່ເປັນຫຍັງພີ່ນ້ອງເອີຍ ບໍ່ຖືກເດີ. ນີ້ ກາງຢູ່ຄືເກົ່ານີ້ແຫຼະ ນີ້ ເປັນແຖວນີ້ ກາງເຂົ້າໄປທາງໃນນີ້ເດ້ ໂຕໜຶ່ງຢູ່ໃນນີ້ນະ ກໍບໍ່ຖືກດອກ. ເກັບກ່ອນ ເກັບກ່ອນພີ່ນ້ອງ ບໍ່ໝານດອກ. ໄປພີ່ນ້ອງ ບໍ່ໝານດອກພີ່ນ້ອງເອີຍ ບໍ່ຖືກດອກນີ້. ຊິງເຄື່ອງສຽງຫ້າຫຼັງ ບໍ່ໝານ. ກໍສະແດງວ່າມັນບໍ່ແມ່ນອັນນ່າ ລະດູການເຮົາອັນນ່າ ດັກອັນນ່ານົກຄຸມນະພີ່ນ້ອງເອີຍເນາະ. ແຕ່ວ່າມັນຊ່ວງນີ້ກໍເຂົ້າປີໃໝ່ແດ່ ກໍຊ່ວງເປັນໜ້າແລ້ງແລ້ວພີ່ນ້ອງເອີຍ ນົກບໍ່ເຂົ້າ. ກໍມີແຕ່ວ່າບໍ່ໄດ້ເຮົາໄປເຫັນ ແລ້ວກໍຕາມເສັ້ນທາງນະ ມັນເຄ່ຍກິນຫັ້ນນະ ຈະໄລ່ໃສ່ຕາມເສັ້ນທາງຫັ້ນ. ກໍບໍ່ແນະນຳໃຫ້ FC ເນາະ ກໍບໍ່ໝານດອກ. ຄັນວ່າໝານມັນເຂົ້າແລ້ວບາດນີ້ ເພາະວ່າທາງຫຼັງນີ້ກໍບໍ່ຈັນນີ້ ມັນຈະມີໜອງນ້ຳພີ່ນ້ອງ ນີ້ ປ່າຜັກຕົບນີ້ ໜອງນ້ຳນີ້ລະນີ້ ຂຶ້ນເບິ່ງ ເພາະວ່ານົກນີ້ມັນຈະອາໄສຢູ່ບ່ອນມີນ້ຳແບບນີ້ລະ. ແຕ່ກໍວ່າບໍ່ໄດ້ເນາະ ບ່ອນທີ່ວ່າມັນມີ ບາງເທື່ອກໍຈະໝານ. ໄປ ແລ້ວອາຈານຈະພາພີ່ນ້ອງໄປເບິ່ງອັນນ່າ ເຂົາເຈົ້າ ພວກອັນນ່າ ພີ່ນ້ອງເຂົາ ຊາວບ້ານເຂົາມາອັນນ່າ ແກ່ຕັກແຕນອີກຮອບໜຶ່ງ. ເພິ່ນສອງຜົວເມຍນະ ເພິ່ນມາເຮັດຢູ່ກາງນາຫັ້ນ ເພິ່ນເຮັດຫຍັງ ຈະພາພີ່ນ້ອງໄປເບິ່ງນຳກັນໄປ. ພີ່ນ້ອງ ກຳລັງເພິ່ນເຮັດຫຍັງບໍ່ຮູ້ລະ ເຮົາກໍໄປເບິ່ງນຳເຂົາກັນ. ໂອ້ ສະແດງວ່າພີ່ນ້ອງເຂົາກັບແລ້ວ. ບ່າວຈັນໄປຢາມຊິງມາ ເມື່ອກີ້ເຫັນເຂົາແກ່ຢູ່ແຖວນີ້ນະ ເຂົາແກ່ຕັກແຕນນະ. ບ່າວຈັນມາເບິ່ງໜ້ອຍໜຶ່ງລະເມື່ອກີ້ນະ ແຕ່ວ່າບໍ່ໄດ້ຖ່າຍ ວ່າຈະມາຖ່າຍໃຫ້ພີ່ນ້ອງເບິ່ງ ເຂົາກັບກ່ອນພີ່ນ້ອງ ເສຍດາຍເນາະ. ເຂົາແກ່ ຊ່ວງກ່ອນໆເຂົາມາກໍໄດ້ເທື່ອລະ 4-5 ໂລ ຊ່ວງນີ້ນີ້ເປັນໄດ້ແຕ່ໂລໜຶ່ງ 2 ໂລປະມານນີ້ແຫຼະ ເພາະວ່າລາວວ່າບໍ່ມີແລ້ວຫັ້ນນະ. ໄປ ເຮົາກໍກັບເຮືອນຊະພີ່ນ້ອງ ບໍ່ໝານເດີ ບໍ່ໝານກໍບໍ່ເປັນຫຍັງ ກໍມາດັກໃຫ້ພີ່ນ້ອງເບິ່ງຊື່ໆດອກ ອັນນີ້ກໍໄດ້ເນາະ. ແຕ່ວ່າຢາກໃຫ້ຮູ້ວ່າຊ່ວງນີ້ກໍໜ້ານີ້ກໍມັນເຂົ້າບໍ່ ບໍ່ນະ ບໍ່ລອງກໍບໍ່ຮູ້ເນາະພີ່ນ້ອງເນາະ. ເຮົາລອງເຮົາກໍຈັ່ງຮູ້ແຫຼະນີ້. ບັນຍາກາດກໍຕອນໃກ້ຄ່ຳໃກ້ແລງຈັ່ງຊີ້ລະພີ່ນ້ອງເອີຍ. ຢູ່ທົ່ງຢູ່ທ່າ ຢູ່ປ່າຢູ່ດົງຄືເກົ່າເລີຍໄດ໋. ອອກຈາກເຮືອນບ່າວຈັນກໍໄກໄດ໋ ແຕ່ໄປທາງນີ້ກໍໄດ້ ແຕ່ວ່າລົດຈັກບ່າວຈັນບໍ່ຢູ່ເນາະ ທັງໝົດ. ຂໍອຳລາພາຈາກກ່ອນພີ່ນ້ອງເອີຍ ຈະກັບເຮືອນກ່ອນ. ບໍ່ໝານ ບໍ່ເປັນຫຍັງດອກເນາະ ເອົາມື້ໜ້າພາໃໝ່. ດຽວນີ້ເຂົ້າໄປປ່າກ່ອນ ນີ້ ມາຄົນດຽວ ບ່ອນສະຖານທີ່ເຮົາຫານົກຫາໜູລະບ່ອນນີ້ກໍໄດ້. ກໍມື້ໜ້າຈັ່ງຄ່ອຍມາເບິ່ງຮັບຊົມນຳກັນ ແຕ່ວ່າດັກນົກບໍ່ໄດ້ກໍບໍ່ເປັນຫຍັງພີ່ນ້ອງ. ເອົາ ບາຍບາຍ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ. ຊ່ວງນີ້ບ່າວຈັນກໍເປັນຫຍັງບໍ່ຈັກພີ່ນ້ອງເອີຍ ຖ້າໃຜຮູ້ກໍຄອມເມັນໃຫ້ໄດ້. ຍອດວິວມັນບໍ່ຂຶ້ນນະ ເຮັດຄລິບດັກກົບດັກປາເຮັດຫຍັງກໍຄືວ່າຍອດວິວບໍ່ຂຶ້ນພີ່ນ້ອງ ບໍ່ຮອດຫຼັກຮ້ອຍ. ບ່າວຈັນກໍຍອມ ມີແຕ່ 10 ໜຶ່ງ 20 ໜຶ່ງນະ ຍອດວິວນະ ບໍ່ຮອດ 100 ຊ້ຳພີ່ນ້ອງເອີຍ. ເປັນຈັ່ງໃດເປັນຄອມເມັນໃຫ້ບ່າວຈັນແດ່ເດີ ເປັນນຳໂຕເອງບໍ່ ຫຼືວ່າຄອນເທັນໂຕເອງບໍ່ດີບໍ່ ກໍແນະນຳໃຫ້ໄດ້ວ່າໃຫ້ເຮັດແນວນີ້ແນວນັ້ນ ກໍຢາກໃຫ້ FC ໝົດທຸກຜູ້ທຸກຄົນນັ້ນແຫຼະ ກໍບອກໃຫ້ບ່າວຈັນນະ ບ່າວຈັນກໍຈະແກ້ໄຂວິທີການເຮັດຄລິບເນາະ ວ່າເຮັດແນວໃດມັນຈະດີຫັ້ນນະ ກໍບ່າວຈັນກໍຈະເຮັດໂຕນັ້ນເນາະພີ່ນ້ອງເນາະ. ແຕ່ວ່າຊ່ວງຮອບນີ້ນີ້ແມ່ນຍອດວິວບໍ່ຂຶ້ນພີ່ນ້ອງເນາະ ກໍເປັນຈັ່ງໃດກໍຝາກຕິດຕາມ ຝາກໄລ ຝາກແຊ ແລ້ວກໍຢ່າລືມຜ່ານໃຫ້ແດ່ເດີ ປີໃໝ່ຟ້າໃໝ່ນີ້ກໍໄດ້ ເປັນຈັ່ງໃດກໍຮັກແພງພີ່ນ້ອງຄືເກົ່າພີ່ນ້ອງ. ເອົາ ບາຍບາຍ ພົບກັນຄລິບຕໍ່ໄປເລີຍ ສະຫວັດດີຄັບພີ່ນ້ອງ ບາຍບາຍ.